ອະໄລຈະສວຍຂະໜາດນີ້ເລີຍ. ເປັນ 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 ເຂົາຍັງວ່າ ລົງບໍ່? ປະມານ 15 ຂຶ້ນໄປ ເຂົາເຈົ້າຈະເອົາເສົາອີ່ຫຍັງໄປນອນຫັ້ນນະ. ອັນຕ້ອງຂໍອະນຸຍາດອະທິບາຍນະ ຄືອາຄາແຕ່ລະພື້ນທີ່ບໍ່ຄືກັນ ບໍ່ຄືກັນເດີ ອັນນີ້ຕ້ອງ ອັນນີ້ນີ້ໜ້າຈະທາງຫຼວງນ້ຳທາເນາະ ຈະປະມານນີ້ ທາງເສົາຄູ ແຕ່ວ່າທາງອັນຜົ້ງສາລີ ຫຼືວ່າອຸດົມໄຊ ອາດຈະບໍ່ຄ່ອຍໄດ້ເຫັນເນາະ ແບບນີ້ຄື ຖ້າຜູ້ໃດເມື່ອຜູ້ຊາຍເນາະ ເປັນຜູ້ບ່າວເຕັມຕົວແລ້ວແມ່ນບໍ່? ເຂົາກໍຈະເຮັດແບບວ່າແບບນີ້ອອກມາ ອັນຈະເປັນເຮືອນ ຈະເປັນອັນບ່ອນນອນໃນຂອງ ມີພາບນິ່ງ ພາບວິດີໂອພວກນີ້ ດຽວຜ່ານໄປອີກ 10 ປີ 20 ປີຂ້າງໜ້ານີ້ ຈະມີຄຸນຄ່າຫຼາຍເດີທຸກຄົນເດີ ເພາະຂ້ອຍເຊື່ອວ່າເນາະ ອີກ 10 ປີ ບໍ່ຕ້ອງເວົ້າຮອດ 20 ປີແລ້ວ ອີກ 10 ປີຂ້າງໜ້ານີ້ ມັນຫຼາຍໆຢ່າງມັນຈະປ່ຽນໄປ ມັນຈະເຫຼືອໄວ້ແຕ່ຄວາມຊົງຈຳເນາະ ຈະເຫຼືອໄວ້ພຽງແຕ່ຕຳນານກັບວ່າອາຄາ ອາຄາເນາະ ຫຼາຍໆຢ່າງມັນຈະປ່ຽນໄປເນາະ. ໂອ້ ຢ້ານຫັກເດີນີ້ ນ້ຳໜັກກໍເກີນໄດ໋. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ອັນນີ້ຈະເປັນ EP 2 ໃນການເດີນທາງໃນຄັ້ງນີ້ເນາະ ບໍ່ຮູ້ວ່າທາງຕໍ່ໄປຂ້າງໜ້າເຮົາຈະເຈີກັບອຸປະສັກແມ່ນຫຍັງ ຫຼືວ່າເສັ້ນທາງຈະເປັນຈັ່ງໃດ ເນື່ອງຈາກວ່າທັງສາມຄົນທີ່ເຮົາມານຳກັນນີ້ ບໍ່ມີໃຜເຄີຍມາຈັກເທື່ອ ນີ້ຈະເປັນຄັ້ງແລກໃນຊີວິດເດີ ເພາະສະນັ້ນຂໍໃຫ້ທຸກຄົນຕິດຕາມຍາວໆໄປກັບໃນ EP 2 ນີ້ເນາະ ເຮົາຈະຖ່າຍບັນຍາກາດແມ່ນຫຍັງ ວິຖີຊີວິດຂອງຊາວບ້ານແມ່ນຫຍັງ ຫຼືວ່າ ຣີວິວໝູ່ບ້ານຕ່າງໆ ຂອງຊົນເຜົ່າລາວ ຊົນເຜົ່າລື ຊົນເຜົ່າອາຄາ ແມ່ນຫຍັງເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປກັບເລື່ອງລາວການເດີນທາງເນາະ ດຽວເຈີກັນ. ຢ່າລືມເຂົ້າໄປຊ່ອງ ຊ່ອງ ອາຄາຍາມີເດີທຸກຄົນ ຊ່ອງອາຄາຍາມີ ຊ່ອງ ເບົາເຕີຍ ຊ່ອງເບົາເຕີຍກັບຊ່ອງເມືອງສິງເນາະ ເຮົາມານຳກັນສາມຄົນ ຕອນນີ້ເຮົາເອົາກ້ອງໂກໂປຣຕິດໄວ້ໜ້າລົດ ແລ້ວກໍຕ້ອງຖ່າຍແບບນີ້ເນາະ ຮູ້ວ່າວິດີໂອພາບແມ່ນຫຍັງ ສຽງແມ່ນຫຍັງ ຈະອອກມາເປັນຈັ່ງໃດເນາະ ຕ້ອງຂໍໂທດຂໍອະໄພ ເນື່ອງຈາກວ່າເຮົາບໍ່ໄດ້ເສີມໄມແມ່ນຫຍັງເລີຍເນາະ ໂອເຄ ດຽວເຈີກັນ ຄູເນາະ ໄປ. ໄປຍ່າງມາ ໄປເດີ ໃຈ ໃຈ. ເອົາມາທາງໃດນະ ມາຈັບນ້ຳມັນນະ ເດີນໄປເລີຍ. ຄືຫຼັງຈາກທີ່ເຮົາເດີນທາງມາປະມານ 30 ນາທີ ຈາກຈຸດທີ່ເຮົາກາງເຕັນນອນເນາະ ເຮົາກໍມາເຖິງອີກໝູ່ບ້ານໜຶ່ງ ໝູ່ບ້ານໜຶ່ງຂອງຊົນເຜົ່າອາຄາ. ບ້ານຫຍັງກໍ ສາວຄູ? ບ້ານກໍເພັນ. ບ້ານກໍເພັນເນາະທຸກຄົນເນາະ ກໍເພັນ. ນີ້ຈະປະມານນີ້ ແລ້ວກະສິ່ງໜຶ່ງທີ່ມັກຄວາມຄລາສສິກກໍຄື ມັນບໍ່ມີອັນສັນຍານອິນເຕີເນັດ ບໍ່ມີອັນໄຟຟ້າເນາະ. ໄຟຟ້າທີ່ເຫັນນີ້ຄືເຂົາເອົາໄດນ້ຳເນາະ ໄດນ້ຳໃສ່ເດີທຸກຄົນເດີ. ໄດນ້ຳກໍຄືເຂົາເຮັດນ້ຳຕົກຫັ້ນນະ ແລ້ວກໍເອົາໝໍ້ໄຟໄປໃສ່. ນີ້ປະ ມານນີ້. ໂອ້ ອັນນີ້ຈະເປັນບ້ານດັ້ງເດີມຂອງອາຄາເລີຍ ເຫັນບໍ່? ທີ່ຈິງບ້ານອາຄານີ້ຈະບໍ່ໄດ້ຍົກຂຶ້ນສູງແບບນີ້ ແຕ່ວ່າເຂົາກໍຈະຮຽນແບບພວກໄທລືແມ່ນຫຍັງນະ. ນີ້ ໝູ່ບ້ານນີ້ມີທັງໝົດ 21 ຫຼັງຄາເຮືອນເດີ. ສວຍງາມເນາະ ມັກຄວາມທຳມະດາແບບນີ້. ເຂົາມຸງດ້ວຍສັງກະສີໝົດ ເຮືອນທຸກຫຼັງກໍວ່າມີຄວາມຄ້າຍຄືກັນນະ. ເອົາ ຊິເບິ່ງຟາກນີ້ເນາະ ບ້ານອາຄາຂອງແທ້ເດີ. ນີ້ຄືບ້ານອາຄາ ບ້ານອາຄາກໍ່ເພັນ ປະມານນີ້. ນີ້ ທັງລຸ່ມຂອງເຮືອນກໍຈະເປັນບ່ອນລ້ຽງງົວ ລ້ຽງຄວາຍ ລ້ຽງໝູ ແມ່ນຫຍັງຂອງຊາວບ້ານໄປ. ແລ້ວກໍມີໂຮງຮຽນພຸ້ນວ່າ ພຸ້ນໂຮງຮຽນ. ບໍ່ແນ່ ມື້ນີ້ວັນເສົາເນາະ ບໍ່ຮຽນ. ໂອ້ ຈະເປັນພູຜາພີ່ນ້ອງເອີຍ ສວຍງາມ. ນີ້ ໂຮງຮຽນ ແລ້ວກໍຈະມີໝູແມ່ນຫຍັງ ເຂົາຈະປ່ອຍຕາມທຳມະຊາດເລີຍ ເຫັນບໍ່? ເຫັນໝູຢູ່ພຸ້ນໄກໆ ສອງໂຕ. 21 ຫຼັງຄາ ແລ້ວກໍແຕ່ລະຫຼັງນີ້ຄືວ່າເຫັນເຂົາລ້ຽງຜຶ້ງພຸ້ນ ລ້ຽງຜຶ້ງ. ໂອ້ ໜ້າຢູ່ກວ່ານີ້ເນາະ. ມັນຢູ່ແບບພູສູງ. ມັກແບບວ່າມັກວິວ ຕື່ນເຊົ້າໆມາຈະໄດ້ເຫັນໝອກ ຄືໄດ້ວ່າໄດ້ໄປທ່ຽວຕະຫຼອດອະເນາະ. ຜູ້ໃດຢູ່ບ້ານແບບນີ້. ສວຍງາມ. ນີ້ ອັນນີ້ຈະເປັນຄັ້ງແລກຂອງສາວຄູແມ່ນບໍ່? ແມ່ນ. ຄັ້ງແລກນຳກັນ ບໍ່ມີຜູ້ໃດເຄີຍມາ ເຮົາກໍບຸມາສ່ຳນີ້. ຕື່ນເຕັ້ນຕະຫຼອດທາງ. ຫຼັງຄາອາຄານີ້ສັງເກດງ່າຍໆເລີຍ ແຕ່ວ່າເມື່ອກ່ອນເຮົາບໍ່ໄດ້ຍົກສູງແບບນີ້ເນາະ ເຮົາຈະຢູ່ພື້ນດິນເລີຍ. ດຽວນີ້ ອັນນີ້ເຂົາຈະຮຽນແບບພວກໄທລື. ໂອ້ ສວຍງາມ. ອັນນີ້ຂຶ້ນກັບເມືອງສິງແມ່ນບໍ່? ແຕ່ຄາກາເດເດ. ໂອ້ ອະໄລຈະສວຍຂະໜາດນີ້. ບ້ານກໍເພັນເດີ ອັນນີ້ໜ້າຈະເປັນບ່ອນເກັບເຂົ້າເປືອກເນາະ. ບ່ອນນອນຫຍັງ? ອັນນີ້ແຫຼະ ຢາກຮູ້ໂຕນີ້ແຫຼະ ລອງອະທິບາຍເບິ່ງ. ອັນ ຖາມເຂົາ. ຢາຕິວະ ຄວາມໝາຍເປັນຫຍັງ? ຄວາມໝາຍແບບວ່າຖ້າຜູ້ໃດທີ່ແບບວ່າມີລູກຊາຍຊີ້ນະ ສອງສາມຄົນຢູ່ນີ້ເນາະ ເຂົາເຈົ້າຈະໄປຕັ້ງໂຕະ ຫຼືວ່ານອນຫຼັງເລົ້າເຂົ້າຢູ່ນີ້ນະທຸກຄົນ. ຄືອັນນີ້ຄືເລົ້າເຂົ້າ ແລ້ວກໍຢູ່ແຄມມັນ ເຂົາເຈົ້າມາຕັ້ງແລ້ວກໍມານອນ ເພື່ອແບບ ຖ້າວ່າເປັນຜູ້ບ່າວປະມານ 15 ຂຶ້ນໄປ ເຂົາເຈົ້າຈະເອົາສາວອີ່ຫຍັງໄປນອນຫັ້ນນະ. ອັນຕ້ອງຂໍອະນຸຍາດອະທິບາຍນະ ຄືອາຄາແຕ່ລະພື້ນທີ່ບໍ່ຄືກັນ. ແມ່ນ ບໍ່ຄືກັນເດີ ອັນນີ້ຕ້ອງ ຄືກັບບ້ານ. ອັນນີ້ນີ້ໜ້າຈະທາງຫຼວງນ້ຳທາເນາະ ຈະປະມານນີ້ ທາງສາວຄູ ແຕ່ວ່າທາງອັນຜົ້ງສາລີ ຫຼືວ່າອຸດົມໄຊ ອາດຈະບໍ່ຄ່ອຍໄດ້ເຫັນເນາະ ແບບນີ້ຄື ຖ້າຜູ້ໃດເມື່ອຜູ້ຊາຍເນາະ ເປັນຜູ້ບ່າວເຕັມຕົວແລ້ວແມ່ນບໍ່? ເຂົາກໍຈະເຮັດແບບວ່າແບບນີ້ອອກມາ ອັນນີ້ຈະເປັນເຮືອນ ຈະເປັນອັນບ່ອນນອນເດ້ ຂໍອະນຸຍາດເນາະ ເປັນບ່ອນນອນເດ້ທຸກຄົນນີ້ ດຽວຊິໃຫ້ເບິ່ງເດີ. ນີ້ ອັນນີ້ຂອງເດັກນ້ອຍເນາະ ປະມານ 15 16 ຮຽນ ກຳລັງເປັນບ່າວຂຶ້ນໃໝ່ ກໍສາມາດເອົາຜູ້ສາວມາເຮືອນເນາະ ແຕ່ວ່າຊິໄປນອນຢູ່ໃນເຮືອນໃຫຍ່ແລ້ວມັນຄະຫຼາມ ເຂົາກໍເລີຍເຮັດແບບນີ້. ແຕ່ວ່າທາງບ້ານຂ້ອຍບໍ່ມີເນາະ ໂຕນີ້ບໍ່ມີ ເວລາເຂົາຊິລົມກັນ ເຂົາເຈົ້າໄປນອນເລົ້າເຂົ້ານະ ທາງບ້ານຂ້ອຍ. ນີ້ກໍເປັນອີກອາຄາອີກແບບໜຶ່ງເນາະ ອັນນີ້ກໍເປັນຄວາມແຕກຕ່າງໃນ ຈະມີຄວາມສວຍງາມໃນຕົວຂອງມັນເອງເນາະ ອັນນີ້ກໍບໍ່ວ່າກັນ ທາງບ້ານອ້າຍບໍ່ມີ. ທາງບ້ານນ້ອງມີ ແຕ່ວ່າຕອນນີ້ຄືຫຼັງຈາກນ້ອງເກີດມາແລ້ວບໍ່ຮູ້ເລີຍວ່າເຂົາເຈົ້າມີບໍ່ ແຕ່ວ່າໄດ້ຍິນນັ້ນແບບຜູ້ເຖົ້າຄົນແກ່ເຂົາເລົ່າກັນ. ແຕ່ສະໄໝນີ້ໜ້າຈະປ່ຽນໄປຫຼາຍໆບ່ອນ ແຕ່ວ່າຖ້າຂຶ້ນມາຕາມບ້ານນອກ ຈະໄດ້ເຫັນແບບວ່າພື້ນຖານ ແບບວ່າດັ້ງເດີມແບບນີ້ເນາະ ຮີດຄອງປະເພນີແມ່ນຫຍັງຫຼາຍໆຢ່າງທີ່ຍັງຫຼົງເຫຼືອຢູ່ ກະເປັນສະເໜ່ຂອງມັນເນາະ ຄືກັບວ່າເຮົາໄດ້ຍ້ອນຍຸກກັບມາ. ອຸດອນ. 5 ແມັດອະ. ເຫັນຢູ່ເຟສ. ນີ້ພໍດີເຮົາມາບ້ານອັນນີ້ກໍເຫັນນີ້ ນ້ອງໆ ຂອງ FC ຕິດຕາມເຮົາຢູ່. ນີ້ນະ ໂອ້ ເຂົ້າຊອຍເມືອງສິງ ເຂົ້າຊອຍເມືອງສິງ ສວຍງາມ. ຄືບັນຫາຂອງເຂົາກໍຄື ມັນອັນບໍ່ມີສັນຍານເນັດເນາະ ບາງທີກະໂລກພາຍນອກກໍບໍ່ຄ່ອຍໄດ້ເຂົ້າມາ ຈະມີແຕ່ພວກທີວີມີຫຍັງ ຄືວ່າທີວີກໍບໍ່ເຫັນເນາະ ບໍ່ມີຈານດາວທຽມຫຍັງ ໂທລະທັດຄືວ່າບໍ່ມີ ໜ້າຈະບໍ່ມີເລີຍນະ. ໄຟຟ້າທີ່ເຫັນສາຍໄຟຟ້ານີ້ ມັນຈະເປັນດາຍນ້ຳເດີທຸກຄົນເດີ. ມີບາງຄອບຄົວເນາະ ສ່ວນຫຼາຍບໍ່ເຫັນມີ. ສວຍງາມ. ນີ້ເຫັນບໍ່? ເຫັນເດັກນ້ອຍຂີ່ອັນນີ້ ຄິດຮອດສະໄໝຕອນນ້ອຍ. ຄວາມຊົງຈຳ ຊິລອງໃຫ້ເບິ່ງ ຂີ່ບໍ່ເປັນນີ້ຊິລົ້ມ ແລ້ວກໍເວລາຝົນຕົກນະ ໄອ້ຂີ່ແລ້ວມັນ ອັນນີ້ໄປຈ້ຳໃສ່ອັນດິນເດ້ ກໍເລີຍວ່າຂີ່ໄດ້ເລີຍ ຂີ່ເປັນ. ໄອ້ ຕ້ອງໄດ້ກົດ. ບໍ່ຫຍັງ ນີ້ ອ້າວ ເປັນເສີຍ. ເປັນ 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 ເຂົາຫຍັງວ່າ ມາ ລອງບໍ່? ເປັນໃດ? ອັນນີ້ຄືເວລາຝົນຕົກນີ້ ເຂົາເຈົ້າຈະເຮັດອັນນີ້ໄປໂຮງຮຽນ. ແມ່ນໆ ໆ ເພາະວ່າມັນ ອັນ ຖ່າຍທາງນີ້ມັນຈະບໍ່ສະທ້ອນແສງ. ເຮົາຊິລອງເບິ່ງ ຍ້ອນຄວາມຊົງຈຳເດີ ຄືຕ້ອງມາພີ້ນີ້ຈະໄດ້ເຫັນອັນແມ່ນຫຍັງເກາະ ອັນວັດທະນະທຳດັ້ງເດີມ ອັນເກົ່າໆ ຂອງອາຄາ. ໂອ້ ຢ້ານຫັກເດີນີ້ ນ້ຳໜັກກໍເກີນໄດ໋. ຈາກທີ່ເຮົາເດີນທ່ອງທ່ຽວຣີວິວເບິ່ງໝູ່ບ້ານໝົດແລ້ວ ສິ່ງທີ່ປະທັບໃຈທີ່ສຸດກໍຄືບ້ານໂຕນີ້ເນາະ ເຮືອນຫຼັງນີ້ນະ ສຸດໆ ໄປເລີຍ ຄລາສສິກເນາະ. ຄືນີ້ ໂຕນີ້ເນາະ ຖ້າເປັນບ້ານອາຄາດັ້ງເດີມແທ້ໆ ມັນຈະມີໂຕນີ້ ນີ້ມາກ່ອນເດີ ອັນນີ້ຍັງເຫັນເນາະ ເຂົາເອີ້ນວ່າຊານນະ ບ່ອນທີ່ເຂົານັ່ງຫຼິ້ນ ຫຼັງຈາກທີ່ໄປໄຮ່ໄປສວນກັບມາແລ້ວ ເຂົາກໍຈະມານັ່ງຫຼິ້ນຢູ່ພີ້ ແລ້ວກໍລົມກັນຕາມອັນສະໄຕຂອງຄົນບ້ານນອກບ້ານນາເນາະ. ມີອັນ ແລ້ວກໍອັນນີ້ບ່ອນຕາກເຄື່ອງ ຫຼືວ່າຕາກອັນຜ້າທີ່ເຂົາຍ້ອມສີຂອງຜູ້ຍິງເນາະ ເຂົາເອີ້ນຫຍັງວະ ຜ້າຍ້ອມສີນ້ຳນິນອັນນັ້ນ ທີ່ເອົາໄປເຮັດເສື້ອ ເຮັດຊົງເສື້ອຂອງຜູ້ຍິງຫັ້ນນະ ເຂົາກໍຈະມາຕາກຢູ່ພີ້ ແລ້ວກໍບໍ່ຕ້ອງເຮັດໃຫ້ມັນແບບວ່າ ພວກສະບູ ພວກແຟັບແມ່ນຫຍັງ ບໍ່ຕ້ອງໃຫ້ມັນແຕະເລີຍເນາະ ມັນຊິບໍ່ງາມ ຫຼືວ່າມັນຊິ ເວລາຍ້ອມສີມັນຊິບໍ່ອອກສີຫັ້ນນະ ມັນຈະອອກຈືດໆ ຫັ້ນນະ ກໍເລີຍວ່າພວກເກືອພວກແມ່ນຫຍັງບໍ່ໄດ້ໄປແຕະເດີ ພວກນີ້ເດີ. ນີ້ຄືຄວາມດັ້ງເດີມ ຄວາມຄລາສສິກຂອງຄວາມເປັນອາຄາເນາະ ສຸດໆ ໄປເລີຍ. ບໍ່ຮູ້ວ່າອັນນີ້ບ້ານໃຜເນາະ ຮູ້ສຶກວ່າມີຄົນຢູ່ ບໍ່ມີຄົນຢູ່ເນາະ ເຂົາໃສ່ກະແຈ ລັອກກະແຈໄວ້ເນາະ ບໍ່ແນ່ໃຈວ່າເປັນບ້ານໃຜ. ໂອເຄ ເຮົາຊິລົງໄປກັບທາງພຸ້ນເນາະ ກັບບ່າວເຕີຍເຂົ້າຊອຍເມືອງສິງ ໂຕນີ້ເພິ່ນດູດກັນຊາຢູ່ ດູດກັນຊາຢູ່. ຮະ ບໍ່ຕ້ອງເວົ້າແນວຊິ ອັນນັ້ນຕິດເລື່ອງ ບໍ່ຢອກ ບູລີ ບູລີ ບູລີ. ໄປເດີນທາງ ເຮົາ ສຳລັບທຣິບນີ້ໃຫ້ເຮົາໄດ້ມາແລ້ວ ໃຫ້ມັນຄົບເຕັມທີ່ເລີຍ ເຮົາຈະເດີນທາງໄປຣີວິວໝູ່ບ້ານຕ່າງໆ ໃນບ້ານນອກບ້ານນາແບບນີ້ເນາະ ໂດຍສະເພາະແມ່ນໝູ່ບ້ານຂອງອາຄາກັບໝູ່ບ້ານຂອງຊົນເຜົ່າໄຕລື ນີ້ ເພາະວ່າເຮົາ ລື ມີລືຢູ່ໃສ ມີອາຄາຢູ່ຫັ້ນ ມີອາຄາຢູ່ໃສ ມີລືຢູ່ຫັ້ນເນາະ. ສັງເກດເບິ່ງງ່າຍໆ ເມືອງສິງມີອາຄາ ມີລື ເມືອງລອງມີອາຄາ ມີລື ຍົດອູມີອາຄາ ມີລື ຢູ່ຊຽງຕຸງ ພະມ້າ ມີອາຄາ ມີລື ມີໄທໃຫຍ່ ຢູ່ສິບສອງປັນນາ ມີລື ມີອາຄາ ຢູ່ເມືອງເມືອງ ມີລື ມີອາຄາ ຢູ່ເມືອງເມືອງ ມີລື ມີອາຄາ ຢູ່ຈຽງຮາຍເນາະ ຢູ່ໄທເນາະ ມີລື ມີອາຄາ ຢູ່ຈຽງໃໝ່ ມີລື ມີອາຄາ. ໂອ້ ມັນມີຄວາມກ່ຽວພັນກັນ ຖ້າຜູ້ໃດ ມື້ນີ້ກໍມານຳລືຄືກັນ ຖ້າຜູ້ໃດເຄີຍເບິ່ງຄລິບທີ່ຂ້ອຍເລົ່າເນາະ ຄວາມກ່ຽວພັນກັນລະຫວ່າງລືກັບອາຄາ ຈະຮູ້ຈັກດີ. ມັກຄວາມແບບວ່າຄລາສສິກເນາະ ຄືວ່າເຮົາໄດ້ຍ້ອນກັບໄປຊ່ວງອັນເຮົາເປັນເດັກນ້ອຍປະມານ 9 ຂວບ 10 ຂວບລົງໄປ. ອັນນີ້ຄືບ້ານເຮົາກໍເປັນບ້ານນອກຄືກັນ ແຕ່ວ່າຕອນນີ້ເນາະ ມັນກໍຫຼາຍໆຢ່າງ ຄ່ອນຂ້າງສະດວກນະ ມີທີວີ ມີອັນສັນຍານອິນເຕີເນັດ ມີໄຟຟ້າ ມີທຸກຢ່າງເນາະ ແຕ່ວ່າຢູ່ພີ້ຍັງບໍ່ມີນະ ມັກແບບນີ້ສຸດໆ ໄປເລີຍ. ດຽວມາ ດຽວມາ. ຖ່າຍຂອງກູກ່ອນ ບໍ່ຕ້ອງເວົ້າ. ດຽວພາບນິ່ງ ພາບວິດີໂອພວກນີ້ ດຽວຜ່ານໄປອີກ 10 ປີ 20 ປີຂ້າງໜ້ານີ້ ຈະມີຄຸນຄ່າຫຼາຍເດີທຸກຄົນເດີ ເພາະຂ້ອຍເຊື່ອວ່າເນາະ ອີກ 10 ປີ ບໍ່ຕ້ອງເວົ້າຮອດ 20 ປີແລ້ວ ອີກ 10 ປີຂ້າງໜ້ານີ້ ມັນຫຼາຍໆຢ່າງມັນຈະປ່ຽນໄປ ມັນຈະເຫຼືອໄວ້ແຕ່ຄວາມຊົງຈຳເນາະ ຈະເຫຼືອໄວ້ພຽງແຕ່ຕຳນານກັບວ່າອາຄາ ອາຄາເນາະ ຫຼາຍໆຢ່າງມັນຈະປ່ຽນໄປເນາະ. ຄຳວ່າພາສາມີຫຍັງຫຼາຍໆຢ່າງມີຢູ່ ແຕ່ວ່າຂ້ອຍເຊື່ອວ່າເນາະ ວັດທະນະທຳ ຫຼືວ່າຮີດຄອງປະເພນີຕ່າງໆ ຂອງແບບດັ້ງເດີມຂອງອາຄາ ມັນຈະຫາຍໄປເທື່ອນ້ອຍເທື່ອນ້ອຍ ຖ້າລູກຫຼານອາຄາເນາະ ໄວລຸ້ນຊາວໜຸ່ມອາຄາທີ່ກຳລັງເຕີບໂຕມາໃນຍຸກນີ້ເນາະ ຖ້າບໍ່ເອົາໃຈໃສ່ໜ້ອຍໜຶ່ງ ມັນຈະຫາຍໄປໝົດແຫຼະທຸກຄົນ ຝາກໄວ້. ຫຼັງນັ້ນໜ້າຈະເປັນນາຍບ້ານເນາະ ເຮືອນນາຍບ້ານ ເຫັນຕົວຄົງ. ໂອ້ ຄັກ ຄລາສສິກ ຄລາສສິກສຸດໆເລີຍ. ມີຮ້ານຂາຍເຄື່ອງຍ່ອຍ ຮ້ານຂາຍເຄື່ອງຍ່ອຍ ເຄື່ອງຍ່ອຍ ແຕ່ວ່າເຂົາອັນປິດໄວ້ ໜ້າຈະໄປໄຮ່ໄປສວນເນາະ. ຊ່ວງນີ້ກໍໄຮ່ສວນກໍແລ້ວແຫຼະ ແຕ່ວ່າເຂົາຈະໄປຫາຢູ່ຫາກິນນະ ຫາປູຫາປາ ຫາຍິງນົກຍິງຮອກເນາະ ປະມານນີ້. ໂອ້ ແຂວງຫຼວງນ້ຳທາ ເມືອງສິງ ບ້ານກໍເພັນເດີ ເປັນບ້ານອາຄາ ບໍ່ມີເຜົ່າອື່ນປົນ ຈະເປັນແບບວ່າຊົນເຜົ່າອາຄາທັງນັ້ນນະ. ດຽວເຮົາຊິໄປເບິ່ງຊາວບ້ານເຂົາກຳລັງເຮັດເສົາເຮືອນ ຣີວິວໄປແບບວ່າໃຫ້ເຫັນທຸກຢ່າງ. ເຂົາເຮັດເສົາເຮືອນ ໄປມໍເຂົາກໍຕ້ອງໃສ່ອັນ ທີ່ຈິງເຂົາບໍ່ໄດ້ມີເສື້ອແມ່ນຫຍັງ ແຕ່ວ່າເພື່ອວ່າເນາະ ດຽວເຮົາເອົາເສື້ອມາຕິດເຂົາໝົດເດັກນ້ອຍ. ເດັກຂາ ເດັກບໍ່ ເດັກຂາ ຮະ ມືເສຍລະ ເດັກມືເສຍ ເງືອມາ ຕິປູມາລະຫໍ ລະຫໍ ເດັກ ແທ້ກະ ຢາແມ່ນງອມາ ມີຈິກໍຈໍຢາເດ້ ຕາຫາ ມີກໍຈໍເຈືອເນາະ ຕາຫາຈໍເຈືອເນາະ ຍຸລະກະເດ້ເດ້ ຍຸສອທາ ເຈ ມີໄວໄວ ຈາຈານັ້ນດູກະແຄ່ເດມາ ອາຢາ ຖ້າ ເຈ ຍາຊຸ ອາຍຸມາຊິຈຸທາ ຈຸທາຈໍ ເອ ໝໍ ທາຫາຍໄດ້ຢູ່ ທາຫາຍສວນຢູ່ອະ ທາຫາຍຢູ່ ທາຫາຍ ທາຫາຍ ຖ້າຢູ່ ເຂົາຈະມາຢາມ ອາເຈ ເຊຈິໂຈດານມາ ຢາ ມີຢູ່ ມີຢູ່ໄປລະ ງາດາ ໄມ່ຢາບໍ່ກ່ຽວຢູ່ເດ້ ອາບູຢູ່ ເຮືອນຢາດາ ມືເສຍຢູ່ງາ ລໍເສຍຂັງ ລໍເສຍ ອາຢາດາຊິເວແມ ສາວຄູ ສາວຄູກຳລັງອະທິບາຍວ່າ ເປັນລູກຂອງພໍ່ເຖົ້າ ແລ້ວເຂົາຈະຮູ້ຈັກພໍ່ເຂົາ. ຕ້ອງເຂົ້າມາ ນີ້ ຄວາມເຂົ້າ ເພີຈີເລລາມາພູຢາດາບົວມາກາພູກາມາ ກາມາຈິວມືອະ ຄືສຳລັບຄລິບນີ້ມັນຈະມີພາສາອາຂ່າປົນນຳນະ ເຮົາກໍບໍ່ຢາກໃຊ້ ຂີ້ຄ້ານໃຊ້ສັບນະເນາະ ກໍຄືເຮົາລົມກັນ ຄືສາວຄູຖາມ ເຂົາຖາມວ່າສາວຄູເປັນໃຜ ສາວຄູບອກວ່າເປັນລູກຂອງພໍ່ເຖົ້າເນາະ ບອກຊື່ພໍ່ເຖົ້າໄປ ບອກຊື່ພໍ່ໄປ ເຂົາຈະຮູ້ຈັກກັນດີເນາະ. ແລ້ວກໍອີກຢ່າງຄືຄວາມລຽບງ່າຍ ຫຼືວ່າຄວາມເປັນອາຂ່ານະ ຄືວັດທະນະທຳຂອງອາຂ່າ ເວລາມີແຂກມາຢ່າງນີ້ເນາະ ເຂົາຈະເອີ້ນມາແວ່ພັກຜ່ອນຢູ່ໃນເຮືອນແບບນີ້ດີ ຮູ້ສຶກດີເນາະ ຮູ້ສຶກວ່າໄປທາງໃດກໍແບບວ່າເປັນພີ່ນ້ອງກັນໝົດເນາະ. ສຳລັບອາຂ່າເດີ ແບບວ່າເຂົ້າງ່າຍຢູ່ງ່າຍນະ. ປະມານນີ້ເນາະທຸກຄົນເນາະ. ຖ້າໃຜແບບວ່າມັກຄລິບແບບວິຖີຊີວິດບ້ານໆແບບນີ້ ກໍຢ່າລືມເນາະ ກົດໄລ້ກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນກ່ອນໃຜເນາະ. ໂອເຄເນາະ ດຽວເຈີກັນໃນ EP ຕໍ່ໆໄປ ເພາະວ່າເຮົາຈະເດີນທາງໄປຫຼາຍບ່ອນຢູ່ເນາະ ສາວຄູເນາະ. ໂອເຄ ສະບາຍດີ.